ສະບາຍດີພໍ່ແມ່ພີ່ນ້ອງປະຊາຊົນລາວທີ່ເຄົາລົບ ແລະ ນັບຖືເບິດທຸກທ່ານ. ຜູ້ຂ້າບໍ່ຢາກເຊື່ອໂຕເອງວ່າ ປະເທດລາວທີ່ເປັນປະເທດທີ່ອຸດົມສົມບູນ, ມີຊັບພະຍາກອນປ່າໄມ້ອັນອຸດົມສົມບູນ, ມີຊັບໃນດິນສິນໃນນ້ຳ, ມີຫ້ວຍນ້ຳລຳເຊ, ແຜ່ນດິນຊຸ່ມເຢັນ, ແທນທີ່ປະຊາຊົນລາວຈະມີຢູ່ມີກິນ, ຈະຢູ່ສຸກສະບາຍ, ຈະລ່ຳລວຍ, ແຜ່ນດິນລາວເປັນແຜ່ນດິນທີ່ຫວ່ານພືດຜົນ, ຫວ່ານເມັດເຂົ້າເມັດນ້ຳລົງດິນ, ແມ່ນເກີດດອກອອກຜົນງອກງາມ. ແຕ່ກັບກາຍເປັນວ່າ ປະຊາຊົນທຸກຍາກປາກໝອງ, ຫາເຊົ້າກິນຄ່ຳ, ຢູ່ແບບອົດໆຢາກໆ, ຂາດເຂີນເງິນທອງ, ທຸກຍາກປາກໝອງ. ມີຫຼາຍຄອບຄົວ ລູກຫຼານບໍ່ໄດ້ຮ່ຳບໍ່ໄດ້ຮຽນ, ຕ້ອງອອກຈາກໂຮງຮຽນອາຍຸບໍ່ຮອດ 18, ໜີໄປທຳມາຫາກິນຢູ່ປະເທດໄທ ເພື່ອເອົາຕົວລອດ, ໄປຕາຍເອົາດາບໜ້າ, ໄປແບບຜິດກົດໝາຍ. ດຽວນີ້ປະເທດລາວນ້ຳຖ້ວມຕັ້ງແຕ່ເໜືອຮອດໃຕ້, ຖືວ່າໜັກທີ່ສຸດ. ປະຊາຊົນຈາກທີ່ທຸກຍາກລຳບາກຢູ່ແລ້ວ ກັບຊ້ຳເຕີມໜັກຂຶ້ນກວ່າເກົ່າ. ປີຊິມານີ້ ເຂົ້າຍາກໝາກແພງແນ່ນອນ, ເພາະນ້ຳໄດ້ຖ້ວມຜົນຜະລິດຜົນລະປູກຂອງປະຊາຊົນ, ໄດ້ຖ້ວມໄຮ່ນາຕາກ້າຂອງປະຊາຊົນ. ປະຊາຊົນບໍ່ມີເຂົ້າກິນ, ປູກເຂົ້າບໍ່ໄດ້, ເຮັດນາບໍ່ໄດ້, ເຮັດໃຫ້ເຂົ້ານ້ຳສາມປາແພງໃນປີຊິມານີ້, ເຂົ້າໜຽວແພງຂຶ້ນແນ່ນອນ. ຈາກທີ່ວ່າປະເທດລາວເປັນປະເທດທີ່ມີຄ່າຄອງຊີບສູງຢູ່ແລ້ວ, ລາຍໄດ້ຖືກ, ແຮງຊິໜັກຂຶ້ນກວ່າເກົ່າ. ປະຊາຊົນບໍ່ໄດ້ຮ່ຳບໍ່ໄດ້ຮຽນແລ້ວ, ຊິເຮັດນາກະເຮັດບໍ່ໄດ້ແຫຼະ, ຊິເຮັດໄຮ່ກະເຮັດບໍ່ໄດ້, ຊິປູກຝັງລ້ຽງສັດກະເຮັດບໍ່ໄດ້ແຫຼະ, ງົວຄວາຍກະລົ້ມຕາຍເບິດແຫຼະ, ຕາຍໄປພ້ອມກັບນ້ຳ. ຊັບສິນເງິນທອງກະໄຫຼໄປກັບນ້ຳ, ບ້ານເຮືອນກະໄຫຼໄປກັບນ້ຳ. ປະຊາຊົນລາວຕາຍທັງເປັນ. ປີທີ່ມານີ້ ຜູ້ຂ້າເຊື່ອວ່າ ຈະມີຄົນລາວຫຼັ່ງໄຫຼໄປທຳມາຫາກິນຢູ່ປະເທດໄທຫຼາຍຂຶ້ນ, ເພາະວ່າມັນຢູ່ບໍ່ໄດ້, ນ້ຳມັນຖ້ວມ, ຕ້ອງເອົາຕົວລອດ, ຕ້ອງຊ່ອຍຄອບຄົວ. ຈາກທີ່ວ່າຊິໄດ້ຮ່ຳໄດ້ຮຽນ, ບາງຄົນກໍບໍ່ໄດ້ຮ່ຳໄດ້ຮຽນ, ຕ້ອງອອກໂຮງຮຽນຢ່າງແນ່ນອນ. ພວກລັດຖະບານກຳລັງເຮັດອີ່ຫຍັງຢູ່? ນັບຕັ້ງແຕ່ມີການສ້າງເຂື່ອນ, ນ້ຳກໍຖ້ວມປະເທດລາວເກືອບທຸກປີ, ບໍ່ແຂວງໃດກໍແຂວງໜຶ່ງ. ແຕ່ກ່ອນພວກເຮົາຕໍ່ຕ້ານວ່າບໍ່ໃຫ້ສ້າງເຂື່ອນ, ພວກເຮົາປະນາມການກະທຳຂອງພວກພັກລັດ ວ່າປະເທດລາວນີ້ສ້າງເຂື່ອນເປັນຮອດຮ້ອຍໆເຂື່ອນ, ປະເທດນ້ອຍໆ. ພີ່ນ້ອງ, ດຽວນີ້ສ້າງໄປແລ້ວ 60 ກວ່າເຂື່ອນ. ປະເທດລາວມັນຊິຈົມຢູ່ໃຕ້ນ້ຳ, ຊິກາຍເປັນເມືອງບາດານ. ເຮົາເຄີຍເວົ້າຕັ້ງແຕ່ດົນ, ພີ່ນ້ອງ. ກັບໄປຫາເບິ່ງຄລິບວິດີໂອທີ່ພວກເຮົາເວົ້າ 3-4 ປີທີ່ຜ່ານມານີ້, ພວກເຮົາອີ່ຕົນ, ພີ່ນ້ອງ. ປະຊາຊົນຕ້ອງອົບພະຍົບໜີຈາກບ່ອນທຳມາຫາກິນ, ຈາກຫ້ວຍນ້ຳລຳເຊ, ເພາະພວກມັນຊິເອົາໄປສ້າງເຂື່ອນ. ແທນທີ່ປະຊາຊົນຈະໄດ້ໃຊ້ຫ້ວຍນ້ຳລຳເຊນະ ເປັນບ່ອນປູກຝັງລ້ຽງສັດ, ເປັນບ່ອນທຳມາຫາກິນ, ຫາປູຫາປາ, ມັນກັບກາຍເປັນວ່າໄລ່ປະຊາຊົນໜີເພື່ອຊິສ້າງເຂື່ອນ. ປະຊາຊົນບໍ່ຍ້າຍໜີ, ມັນກະຂົ່ມຂູ່. ໃຜບໍ່ໜີກະຊິຈັບເຂົ້າຄຸກ. ຕໍ່ຕ້ານພັກລັດ, ມັນວ່າ. ສຸດທ້າຍປະຊາຊົນຕ້ອງໄດ້ໜີ. ປະຊາຊົນໜີແລ້ວໄປຢູ່ໃສ, ພີ່ນ້ອງ? ໜີໄປຢູ່ເທິງພູເທິງຜາ, ໜີໄປຢູ່ບ່ອນບໍ່ມີທຳມາຫາກິນ, ໜີໄປຢູ່ບ່ອນບໍ່ມີຫ້ວຍນ້ຳລຳເຊ. ປະຊາຊົນຊິເອົາອີ່ຫຍັງກິນ? ພວກເຮົາຕໍ່ຕ້ານຕັ້ງແຕ່ດົນແລ້ວ, ຕັ້ງແຕ່ມີໂຄງການສ້າງເຂື່ອນ. ແຕ່ພວກເຮົາກໍຖືກດ່າກັບມາວ່າແນວໃດ? ພີ່ນ້ອງ, ຖືກບາງຄົນດ່າກັບມາວ່າ ພວກສູເປັນພວກປະຕິການ, ເປັນພວກສ້າງຄວາມປັ່ນປ່ວນ, ເປັນພວກບໍ່ຢາກໃຫ້ປະເທດລາວຈະເລີນ. ດຽວນີ້ປະເທດລາວກຳລັງຊິຈະເລີນ, ກໍເລີຍອິດສາ. ມັນວ່າ ເຮົາແນມເຫັນຫຼາຍໆປະເທດທີ່ສ້າງເຂື່ອນ, ພີ່ນ້ອງ, ແລະ ສ້າງເຂື່ອນເປັນຮ້ອຍໆເຂື່ອນແບບນີ້, ມັນບໍ່ຖ້ວມໃຫ້ມັນຮູ້ໄປ, ພີ່ນ້ອງ. ປ່າໄມ້ກໍຕັດເຂົ້າໄປ, ໃຫ້ແກວມາຂົນເຂົ້າໄປ, ຊັບໃນດິນສິນໃນນ້ຳກໍຂຸດຄົ້ນເຂົ້າໄປ. ພີ່ນ້ອງ, ປ່າໄມ້ຈາກ 70 ເປີເຊັນ ເຫຼືອ 30 ເປີເຊັນ, ແລ້ວມັນຊິເອົາຫຍັງມາກັ້ນນ້ຳ? ແລ້ວມັນຊິເອົາຫຍັງມາດູດຊຶມນ້ຳ? ການສ້າງເຂື່ອນຫັ້ນນະພີ່ນ້ອງ, ມັນເປັນການກັກເກັບນ້ຳ. ຫ້ວຍນ້ຳລຳເຊຫັ້ນນະພີ່ນ້ອງ, ສາຍນ້ຳອັນນ້ອຍໆນະ ມັນກໍໄປສ້າງເຂື່ອນຕັນໃສ່, ເຮັດໃຫ້ນ້ຳມັນໄຫຼບໍ່ປົກກະຕິ, ເຮັດໃຫ້ນ້ຳມັນເພີ່ມປະລິມານສູງຂຶ້ນ. ພີ່ນ້ອງ, ດັ່ງທີ່ເຮົາເຫັນນະ, ບໍ່ວ່າເຂື່ອນຢູ່ໃສກໍແລ້ວແຕ່ທົ່ວໂລກ, ຫຼັງເຂື່ອນເປັນແນວໃດ? ຫຼັງເຂື່ອນນ້ຳມີປະລິມານສູງ. ແລະ ການສ້າງເຂື່ອນຫັ້ນນະ, ບໍ່ແມ່ນວ່າຊິໄປສ້າງບ່ອນໃດກໍໄດ້ພີ່ນ້ອງ, ມັນຕ້ອງສ້າງບ່ອນທີ່ມີພູມີຜາຢູ່ສອງຝັ່ງ, ເພື່ອໃຊ້ພູໃຊ້ຜານັ້ນເປັນບ່ອນກັກເກັບນ້ຳ. ແລະ ແນ່ນອນພີ່ນ້ອງ, ຕາມພູຕາມຜານັ້ນມັນເປັນບ່ອນທີ່ສູງເດ້ພີ່ນ້ອງ. ເຖິງວ່າມັນບໍ່ສູງຫຼາຍ, ແຕ່ມັນກໍສູງກວ່າບ້ານເຮືອນປະຊາຊົນ. ນ້ຳມັນບໍ່ໄດ້ໄຫຼຂຶ້ນພູຂຶ້ນຜາເດ້ພີ່ນ້ອງ, ມັນໄຫຼມາບ່ອນທີ່ຕ່ຳ. ແລະ ແຜ່ນດິນປະເທດລາວນັ້ນນະພີ່ນ້ອງ, ສ່ວນຫຼາຍແລ້ວເປັນພູເປັນຜາ. ບ່ອນທີ່ເປັນທົ່ງພຽງນະ ມີພຽງບໍ່ພໍເທົ່າໃດເປີເຊັນ. ທີ່ເຫຼືອນະເປັນພູເປັນຜາເບິດ, ແລ້ວກໍເປັນບ່ອນພູສູງ, ເປັນບ່ອນພູພຽງບໍລິເວນ. ໜ້າແລ້ງມັນກະກັກເກັບນ້ຳໄວ້ ບໍ່ປ່ອຍນ້ຳ, ນ້ຳມັນກະແຫ້ງ. ຮອດໜ້າຝົນ, ຝົນມັນກະຕົກໜັກຢູ່ແລ້ວ, ນ້ຳມັນກະມີປະລິມານສູງຢູ່ແລ້ວ, ມັນກະປ່ອຍນ້ຳມາອີກ. ຈາກນ້ຳທີ່ວ່າມັນໄຫຼຊ້າ, ມັນໄຫຼບໍ່ປົກກະຕິຢູ່ແລ້ວ, ມັນແຮ່ງມາຊ້ຳເຕີມ, ເພີ່ມປະລິມານສູງຂຶ້ນ. ດັ່ງທີ່ຜ່ານມາມັນມີປະກາດ, ເຫັນບໍ່ພີ່ນ້ອງ? ປະກາດປ່ອຍນ້ຳອອກຈາກເຂື່ອນ. ເຫັນບໍ່? ຈາກນ້ຳທີ່ຖ້ວມຢູ່ແລ້ວ, ມັນແຮ່ງປ່ອຍນ້ຳມາອີກພີ່ນ້ອງ, ສາມສີ່ເຂື່ອນ. ກະຄິດເບິ່ງປະເທດລາວມີ 60 ກວ່າເຂື່ອນ. ແມ່ນ້ຳໜຶ່ງສາຍພີ່ນ້ອງ, ມັນສ້າງເຂື່ອນກັ້ນໃສ່ສາມສີ່ເຂື່ອນ. ເຂື່ອນທີໜຶ່ງປ່ອຍນ້ຳລົງມາ, ມາສູ່ເຂື່ອນທີສອງ, ເຂື່ອນທີສອງກໍຕ້ອງປ່ອຍຕໍ່ໄປອີກ. ພໍມາຮອດເຂື່ອນທີສອງປ່ອຍໄປເຂື່ອນທີສາມ, ເຂື່ອນທີສາມກໍຕ້ອງປ່ອຍຕໍ່ໄປອີກ. ມັນປ່ອຍເລື້ອຍໆ. ຄິດເບິ່ງປະເທດລາວມີ 60 ກວ່າເຂື່ອນ, ປ່ອຍຕັ້ງແຕ່ເໜືອຮອດໃຕ້ ປ່ອຍນ້ຳລົງມາ. ແມ່ນ້ຳຂອງມັນກໍປ່ອຍນ້ຳລົງມາ, ຈີນປ່ອຍນ້ຳລົງມາອີກໜ້າຝົນ, ຈີນປ່ອຍນ້ຳລົງມາເລື້ອຍໆ ສາມສີ່ເຂື່ອນ, ນ້ຳຂອງກໍຖ້ວມ. ຄິດເບິ່ງມັນເປັນແນວໃດແຫຼະ? ຈາກທີ່ວ່າແລ້ງມາບໍ່ພໍເທົ່າໃດເດືອນ, ນ້ຳພັດຖ້ວມ, ນ້ຳແມ່ນ້ຳຂອງສູງຂຶ້ນ. ໄພທຳມະຊາດສ່ວນໜຶ່ງ, ແຕ່ໄພພິບັດຈາກມະນຸດສ່ວນໜຶ່ງ, ມັນມາຊ້ຳເຕີມປະຊາຊົນ. ປີໜ້າຕໍ່ໄປນ້ຳກໍຖ້ວມອີກ. ຖ້າເປັນແບບນີ້ທຸກປີ, ປະຊາຊົນລາວຕາຍທັງເປັນຢ່າງແນ່ນອນ. ຕາຍຍ້ອນຄວາມອຶດຫິວ, ຕາຍຍ້ອນຄວາມທຸກຍາກປາກໝອງ, ບໍ່ມີເຂົ້ານ້ຳຊາມປາ, ຕາຍຍ້ອນໂລກໄພໄຂ້ເຈັບ, ຕາຍຍ້ອນບໍ່ມີເງິນປິ່ນປົວ. ຖ້າຊິຫວັງເພິ່ງພວກລັດຖະບານ ຄືຊິບໍ່ໄດ້ດອກພີ່ນ້ອງ, ເພາະພວກມັນໄດ້ໄປເອົາໜີ້ໄປເອົາສິນມາໃຫ້ປະຊາຊົນ, ໄປກູ້ຢືມຈີນ, ໄປກູ້ຢືມໄທ, ໄປກູ້ຢືມທະນາຄານໂລກ ເປັນໜີ້ຫຼາຍໝື່ນລ້ານດອນລາ. ເງິນບໍ່ມີແລ້ວໃນຄັງນະ, ເງິນບໍ່ມີແລ້ວໃນລັດໃນຫຼວງນະ. ສປປ ລາວ ມີໜີ້ສິນສາທາລະນະເພີ່ມຂຶ້ນຫຼາຍຢ່າງໄວຈົນໜ້າເປັນຫ່ວງ. ຕາມລາຍງານຂອງທະນາຄານໂລກ, ເມື່ອປີ 2016 ສປປ ລາວ ມີໜີ້ສິນສາທາລະນະ 9 ຕື້ໂດລາສະຫະລັດ, ເທົ່າກັບ 68% ຂອງລວມຍອດມູນຄ່າຜະລິດຕະພັນພາຍໃນ ຫຼື GDP ແລະ ມາຮອດປີ 2018 ນີ້ ໜີ້ສາທາລະນະນັ້ນເພີ່ມຂຶ້ນເປັນ 10 ຕື້ໂດລາສະຫະລັດ, ຄືເກືອບເຖິງ 70% ຂອງ GDP ແລະ ມີແນວໂນ້ມເພີ່ມຂຶ້ນນຳເລື້ອຍໆ. ແມ່ນຍ້ອນລັດຖະບານ ສປປ ລາວ ກູ້ຢືມເງິນຈາກຕ່າງປະເທດຫຼາຍ, ໂດຍສະເພາະແມ່ນມາຈາກປະເທດຈີນ ແລະ ໄທ ເພື່ອນຳໃຊ້ເຂົ້າໃນໂຄງການພັດທະນາຕ່າງໆ ເປັນຕົ້ນ ໂຄງການສ້າງເຂດເສດຖະກິດພິເສດ 10 ແຫ່ງ, ໂຄງການສ້າງທາງລົດໄຟລາວ-ຈີນ, ໂຄງການເຂື່ອນໄຟຟ້າ 40 ປາຍແຫ່ງ ແລະ ສິ່ງທີ່ເຮັດໃຫ້ທະນາຄານໂລກເປັນກັງວົນນຳກໍຄື ລັດຖະບານ ສປປ ລາວ ອາດບໍ່ສາມາດໃຊ້ໜີ້ຄືນໄດ້ຕາມຈຳນວນ ແລະ ຕາມກຳນົດເວລາ. ພ້ອມກັນນັ້ນ, ທະນາຄານໂລກຍັງເປັນຫ່ວງນຳຕະຫຼາດຮອງຮັບຊື້ໄຟຈາກລາວທີ່ຍັງມີໜ້ອຍຢູ່. ເຈົ້າໜີ້ເຂົາກໍທວງ, ເຂົາຢາກໄດ້ເງິນຄືນ. ພວກລັດຖະບານບໍ່ມີປັນຍາໃຊ້ໜີ້ ໄປເຮັດແນວໃດ? ຂູດຮີດປະຊາຊົນ, ຂູດຮີດປະຊາຊົນບໍ່ພໍ, ຍົກບໍ່ແຮ່ບໍ່ຄຳ, ຍົກດິນດອນຕອນຫຍ້າໃຫ້ເຂົາເປັນການໃຊ້ໜີ້. ຈັ່ງແມ່ນມັນຄັກ. ເຮົາຊິເຮັດຈັ່ງໃດລະພີ່ນ້ອງ? ໃນເມື່ອເງິນພາສີມັນກໍເກັບຈາກປະຊາຊົນໄປແລ້ວ, ເກັບນັ້ນເກັບນີ້ໄປແລ້ວ, ແຕ່ວ່າມັນບໍ່ມີປັນຍາມາຊ່ອຍເຫຼືອປະຊາຊົນ. ປະຊາຊົນຊິອົດຕາຍແຫຼະ. ງ່າຍໆ ພີ່ນ້ອງ, ຜູ້ຂ້າມີທາງອອກ. ພວກທີ່ຈະຮັບຜິດຊອບຊີວິດຄວາມເປັນຢູ່ຂອງປະຊາຊົນ, ຮັບຜິດຊອບຊັບສິນປະຊາຊົນ, ຮັບຜິດຊອບປາກທ້ອງປະຊາຊົນ. ຖ້າບໍ່ຊັ້ນປະຊາຊົນອົດຕາຍ. ພວກທີ່ຈະຮັບຜິດຊອບກໍຄືພວກທີ່ອະນຸຍາດໃຫ້ສ້າງເຂື່ອນ, ພວກທີ່ໄດ້ຮັບຜົນປະໂຫຍດຈາກການສ້າງເຂື່ອນ, ພວກໄດ້ຮັບເງິນໃຕ້ໂຕະ, ພວກໄດ້ຮັບຜົນປະໂຫຍດຈາກນາຍທຶນ, ພວກທີ່ມັນຂາຍຊາດຂາຍແຜ່ນດິນກິນ, ຂາຍໄມ້ ຂາຍດິນດອນຕອນຫຍ້າຂອງປະຊາຊົນກິນ, ມັນກອບໂກຍໂກງກິນ, ມັນມີເງິນມະຫາສານພີ່ນ້ອງ. ທອງລຸນ ຈຸມມາລີ ບຸນຍັງ ຄຳໄຕ ມີເງິນມະຫາສານຫຼາຍ ຫຼາຍລ້ານດອນລາ, ບາງຄົນມີເປັນຮອດ 100 ລ້ານດອນລາ, ຫຼາຍຮ້ອຍລ້ານດອນລາພີ່ນ້ອງ, ມີຊັບສິນມະຫາສານ, ມີເຮືອນຫຼາຍຫຼັງ, ມີລົດຫຼາຍຄັນ, ບາງຄົນມາຊື້ເຮືອນຢູ່ປະເທດໄທ ລາຄາບັກແພງໆ. ພວກນີ້ແຫຼະພີ່ນ້ອງ ມັນມີເງິນຫຼາຍ, ໃຫ້ມັນເອົາເງິນທີ່ພວກມັນໂກງກິນບ້ານໂກງກິນເມືອງ ແລະ ກັບເງິນທີ່ພວກມັນໄດ້ຮັບຜົນປະໂຫຍດຈາກພວກນາຍທຶນຫັ້ນນະ, ໄດ້ຮັບເງິນໃຕ້ໂຕະ, ໃຫ້ພວກມັນເອົາອອກມາ ມາຊ່ອຍເຫຼືອປະຊາຊົນ. ຖ້າບໍ່ຊັ້ນປະຊາຊົນຕາຍ. ມັນມີເງິນຫຼາຍພີ່ນ້ອງ, ເຮົາຕ້ອງໄປເອົາຈາກພວກນີ້ແຫຼະ. ຊາດເປັນໜີ້ເປັນສິນ, ປະຊາຊົນທຸກຍາກປາກໝອງ, ແຕ່ພວກມັນລ່ຳລວຍຢູ່ສຸກສະບາຍ, ບໍ່ໄດ້ຮັບຄວາມເດືອດຮ້ອນອີ່ຫຍັງ. ນີ້ແຫຼະພີ່ນ້ອງ ຜົນງານຂອງພວກພັກລັດ. ປະຊາຊົນບໍ່ໄດ້ເອີ້ນຫາເງິນທອງທີ່ພວກມັນກອບໂກຍໂກງກິນໄປນະ, ປະຊາຊົນເອີ້ນຫາເງິນທີ່ພວກເຂົາເສຍພາສີໄປ, ທີ່ພວກເຂົາຈ່າຍໄປ, ເງິນທີ່ເຂົາເສຍພາສີໄປແລ້ວ. ເວລາທີ່ປະຊາຊົນເດືອດຮ້ອນ ກໍຄວນເອົາມາຊ່ອຍເຫຼືອປະຊາຊົນ, ແຕ່ວ່າບໍ່ມີ. ໃຊ້ໃນປະເທດກໍຍັງບໍ່ພໍພີ່ນ້ອງ, ຕ້ອງໃຊ້ໜີ້ໃຊ້ສິນອີກ. ບໍ່ແມ່ນພວກພັກລັດໃດ໋ພີ່ນ້ອງໃຊ້ໜີ້ໃຊ້ສິນ, ປະຊາຊົນຕ້ອງເປັນຜູ້ໃຊ້ໜີ້ໃຊ້ສິນໃດ໋, ກໍຄືເງິນພາສີຂອງພວກເຈົ້າຫັ້ນແຫຼະ. ໃນອະດີດສະໄໝທີ່ພະລາຊະອານາຈັກລາວປົກຄອງ ທີ່ມີພະມະຫາກະສັດ, ພະເຈົ້າພະມະຫາກະສັດບໍ່ໄດ້ຂູດຮີດພາສີປະຊາຊົນ, ບໍ່ໄດ້ເກັບພາສີປະຊາຊົນ, ບໍ່ໄດ້ເກັບໄຮ່ນາຕາກ້າ ດິນດອນຕອນຫຍ້າຢູ່ບ່ອນໃດ, ເຈົ້າຢາກໄປຖາກຖາງເຮັດນາເຮັດໄຮ່ ກໍບໍ່ອຶດບໍ່ຢາກ. ປະຊາຊົນແຕ່ລະຄົນລ້ວນແລ້ວແຕ່ມີດິນດອນຕອນຫຍ້າເປັນຂອງຕົວເອງ, ປູກຝັງລ້ຽງສັດໄດ້ຢ່າງສະບາຍ. ພະເຈົ້າພະມະຫາກະສັດລາວນີ້ນະ ເພິ່ນມີຈິດໃຈເມດຕາທີ່ສຸດແລ້ວ, ບໍ່ໄດ້ຂູດຮີດປະຊາຊົນ, ບໍ່ໄດ້ຂູດເນື້ອເຖືອໜັງປະຊາຊົນ. ເພິ່ນອາໄສກໍບໍ່ໄດ້ອາໄສເຮືອນສ່ວນຕົວ, ອາໄສເຮືອນທີ່ລັດສ້າງໃຫ້ ຢູ່ໃນແຕ່ພະລາຊະວັງເທົ່ານັ້ນ. ຖ້າເປັນເຮືອນຫຼັງອື່ນກໍເຮືອນທີ່ລັດສ້າງໃຫ້ໄວ້ຮອງຮັບເພິ່ນເວລາໄປພຸ້ນໄປພີ້ເທົ່ານັ້ນ. ລົດກໍບໍ່ໄດ້ມີເປັນຂອງສ່ວນຕົວພີ່ນ້ອງ, ເປັນລົດທີ່ໃຊ້ໃນລັດ ໃນພະລາຊະວັງ. ປ່າໄມ້ເພິ່ນກໍບໍ່ໄດ້ຂາຍ, ຊັບໃນດິນສິນໃນນ້ຳເພິ່ນກໍບໍ່ໄດ້ຂາຍ. ເວລາໄປວັດໄປວາເພິ່ນກໍນັ່ງພັບພຽບເດ້ພີ່ນ້ອງ, ນັ່ງຕ່ຳກວ່າພະໃດ໋, ບໍ່ຄືພວກພັກລັດໃດ໋. ບາງຄົນກໍນັ່ງເອົາຈົນວ່ານັ່ງສ່ຳພະສ່ຳເຈົ້າໄປ. ບາງຄົນກໍນັ່ງສູງກວ່າພະກວ່າເຈົ້າອີກ. ມັນໝາຍຄວາມວ່າແນວໃດ? ພວກພັກລັດນີ້ແຕ່ກ່ອນນີ້ກ່າວຫາໃສ່ເພິ່ນວ່າເປັນຄົນຂາຍຊາດຂາຍແຜ່ນດິນ. ພວກເຈົ້າໄປຫາເບິ່ງດູວ່າໄມ້ເພິ່ນຂາຍບໍ່? ແຕ່ກ່ອນໄມ້ມັນຄືມີຫຼາຍແທ້ ຖ້າເພິ່ນຂາຍນະ. ໄມ້ມີຕັ້ງວ່າ 70 ເປີເຊັນ. ບໍ່ແຮ່ບໍ່ຄຳເພິ່ນໄດ້ຂຸດຄົ້ນບໍ່? ເພິ່ນໄດ້ຂາຍບໍ່? ພີ່ນ້ອງ ມີບໍ່? ໄປຫາສືບເບິ່ງແມ ວ່າເພິ່ນຂາຍຊັບໃນດິນສິນໃນນ້ຳ ບໍ່ມີ. ແລ້ວປ່າໄມ້ ຊັບໃນດິນສິນໃນນ້ຳ ມາຖືກຂາຍຍຸກໃດ? ມາຖືກຂາຍໃນຍຸກທີ່ພວກອ້າຍນ້ອງແກວປົກຄອງ. ປ່າໄມ້ມັນມາໃຫ້ແກວຂົນເອົາໄປ, ບໍ່ແຮ່ບໍ່ຄຳມັນມາໃຫ້ນາຍທຶນຕ່າງຊາດຂຸດຄົ້ນ. ປ່າໄມ້ຈາກ 70 ເປີເຊັນ ເຫຼືອບໍ່ຮອດ 30 ເປີເຊັນ. ບໍ່ແຮ່ບໍ່ຄຳຖືກຂຸດຄົ້ນທົ່ວປະເທດ, ໄຮ່ນາຕາກ້າດິນດອນຕອນຫຍ້າຂອງປະຊາຊົນຖືກຂາຍໄປໃຫ້ນາຍທຶນ, ຖືກຍຶດໄປໃຫ້ນາຍທຶນ. ແມ່ນວ່າປະຊາຊົນຈະບໍ່ຍອມ, ແຕ່ກໍຖືກຂົ່ມຂູ່ດ້ວຍປາຍປືນ, ຖືກຂົ່ມຂູ່ດ້ວຍອຳນາດ. ນີ້ແຫຼະ ໃຫ້ພວກເຈົ້າຄິດເບິ່ງພີ່ນ້ອງ, ຮອດເວລາແລ້ວທີ່ພວກເຮົາຈະຫູແຈ້ງຕາສະຫວ່າງ, ທີ່ພວກເຮົາຈະມືນຕາ. ພີ່ນ້ອງເອີຍ, ຖ້າບໍ່ຊັ້ນ ເຮົາຊິເປັນແບບນີ້ຕໍ່ໄປທຸກໆປີ.